ເບິ່ງ ຊິຊີມເບິ່ງ ມັນຊິເປັນແນວໃດນີ້. ມີລູກຊີ້ນ ແມ່ນ ມີເສັ້ນ. ສະບາຍດີທຸກຄົນ ສະບາຍດີຕອນທ່ຽງນະທຸກຄົນເອີຍເນາະ. ຕອນນີ້ກໍ 11 ໂມງປາຍແລ້ວເນາະ ກໍສ່ຳທ່ຽງຫັ້ນແຫຼະ. ເຮົາກໍມາເລີ່ມຕໍ່ໜັງກອບເຮົາທຸກຄົນເນາະ ບັກເວີທີ່ພານທ່ຽງທັບເນາະ ແມ່ຄ້າງເລີຍນະ. ເຮົາກະກຳລັງຫາກະກຽມສຸມຟືນສຸມໄຟ ແລ້ວກະຊິເຜົາໜັງກອບມັນ. ແຕ່ວ່າມີເມນູໜຶ່ງເດ້ ນາຍພານຊິເຮັດມື້ນີ້ທຸກຄົນເນາະ ກໍຄືນາຍພານຊິເຮັດແຈ່ວຮ້ອນນະມື້ນີ້. ປູປານານ້ຳ ທີມງານເຮົາກະເອົາຂຶ້ນຮ້ານເບິດແລ້ວ. ໂອ້ ປາຫຼາດນີ້ ຄັກເດ້ປາຫຼາດນີ້. ເວົ້າເລື່ອງປາຫຼາດນີ້ ນາຍພານເຫັນບໍ່ໄດ້ເດ້ ຢາກປີ້ງເດ້ປາຫຼາດນີ້. ອົດເອົາ ເຮົາມີແນວກິນນະ ຄືຊີ້ນໝູເຮົາເນາະ ທີ່ຍັງຄາກົ້ນຢູ່ນີ້. ມາ ເຮົາກໍເອົາແຊ່ນ້ຳເລີຍນະ ມາຮ້ອນ ເພາະວ່າມັນ ຄັນຖ້າເຮົາແຊ່ນ້ຳນີ້ ໜັງມັນຈະເຫຼືອງກອບດີນະ. ໄດ້ທີ່ເລີຍບັດນີ້ໄຟເຮົາ ໂອ້ຍ ກອງຫ້າເລີຍ. ໂອ້ ເປັນຖ່ານ ພໍດີກະ ທາງນັ້ນກະຂີ້ຫີນ ທີມງານເຮົາສ້າງໝໍ້. ໂຕບັກໃຫຍ່ເລີຍ. ໂອ້ ຍາວຂະໜາດເລີຍ ໃສ່ກອງໄຟແລ້ວ. ໂອ້ ໄຟຫາແຮງເນາະ. ລູກກະບັງເກົ່າມິດນີ້ ແລ້ວກໍເປັນຈຸກໆມັນເລີຍເນາະ. ຈຳປຸມມະລີລູກກະບັງນີ້. ຫຼານເຂີຍອາຍາ ຢູ່ໃນຄຸນເລາະ. ຟັງແຕ່ວ່າບ່າຍໂມງໜຶ່ງຫັ້ນນະ ບ່າຍໂມງໜຶ່ງຫັ້ນ ອອກແຕ່ຄຸນເລາະ 11 ໂມງຮອດທີ່. ແລ້ວ ເລີ່ມຊິໄດ້ໜັງກອບແລ້ວນີ້. ເຮົາຈະມາປຸງແຈ່ວກ່ອນບັດນີ້ທຸກຄົນເອີຍເນາະ. ວ້າຍ ນ້ຳອີ່ຫຍັງນີ້ ເຫຍນີ້ ນ້ຳຊອດ ບໍ່ ບັກພິກອັນນັ້ນນະ ໃສ່ນ້ຳຕານ ລອງເຮັດກິນເບິ່ງ. ເຄື່ອງມັນບໍ່ມີຄົບດອກທຸກຄົນເອີຍເນາະ ແຕ່ວ່າກະຊິລອງເຮັດລອງເບິ່ງ. ໃສ່ແຫຼະຊູລົດເຮົາ ຊິເອົາໄປໃສແຫຼະນ້ຳຕານ? ໂອ້ຍ ໝູກໍມີ ກິນເຂົ້າກັບນ້ຳຕານ ຈັກຕາຍດຸຂ້ອຍ. ຢູ່ໄດ້ອີກແຫຼະ. ຫ້ວຍ ແຈ່ວຮ້ອນເດ້ມື້ນີ້. ອໍ ລອງເຮັດເບິ່ງໜ້ອຍໆ ໜ້ອຍດຽວ ລອງຊິກິນລອງເບິ່ງໜ້ອຍດຽວນີ້ນະ ມັນຊິເປັນແນວໃດ? ລອງເບິ່ງ ດຽວຊິໄດ້ກິນຢູ່ດອກ. ນີ້ ເສຍດາຍແຕ່ບໍ່ມີໝາກພິກ ມັນໝາກພິກຂົ້ວແລ້ວແຫຼະ ມັນກໍບໍ່ຢາກຄັກປານໃດ. ນີ້ ມັນຈະອອກມາແບບນີ້ ແຕ່ເຮົາກໍຊິຫັ່ນໃບຫົວຫອມໃສ່ອີກນະທຸກຄົນເນາະ ໃຫ້ມັນຫອມເລີຍ. ແລ້ວເຮົາກໍຊິເອົານ້ຳໃສ່ຫຼາຍໆ ແລ້ວເຮົາກໍຊິໄປຄ້າງນ້ຳ ຄ້າງໃສ່ໄຟບາດນີ້. ເຮົາຈະເອົາເຄື່ອງໄປປຸງມັນອີກທຸກຄົນ ປຸງເນື້ອກ່ອນ ເຮົາຈະປຸງເນື້ອກ່ອນ. ໃສ່ແປ້ງນົວ ຊູລົດ ນ້ຳປາຄືເກົ່າຫັ້ນແຫຼະ ນ້ຳຕານໜ້ອຍໜຶ່ງ ແລ້ວກໍຊີອິ້ວໜ້ອຍໜຶ່ງ. ນີ້ເດ້ ເກືອມັນຊາໃຫຍ່ເລີຍ ເກືອຊານ້ອຍບໍ່ມີເນາະ. ບໍ່ຊິມັກອັນ ເຮັດໄມ້ທູ່ກ່ອນທຸກຄົນເອີຍ ຫຼືວ່າຕະກຽບຫັ້ນແຫຼະເນາະ. ນີ້ແມ່ນລາຍ ໄມ້ທູ່ກໍເຮັດບໍ່ຍາກເດ້ ຢູ່ປ່ານີ້ ໄມ້ໄຜ່ເຮົາຫຼາຍ. ເຫຼົາແລ້ວກໍຕັດເຄິ່ງ ໜີບໂລດ ບໍ່ຍາກ ເຮັດໄມ້ທູ່. ໜີບໂລດ ກັບ ກັບໄດ້ເລື້ອຍໆ. ໂອ້ ນີ້ ໜັງກອບເຮົາເລີ່ມແລ້ວທຸກຄົນເອີຍ ທີມງານເຮົາກະກຳລັງເອົາອອກນະ ເຫຼືອງອີ່ຫຼີເນາະ. ນີ້ ຍຳປຸດໆເລີຍ ໜັງກອບ ຄັກ. ຫັ້ນແຫຼະ ໝັກກ່ອນ ເຂົ້າຫຼາຍໂພດບໍ່ຈັກ. ຈະຫັ່ນ ເຮົາຈະຫັ່ນ ຈະໝັກນະ ຈະລອງເຮັດເບິ່ງ ບໍ່ເຄີຍເຮັດຈັກເທື່ອດອກ ເຮັດບໍ່ເປັນດອກ ເຮັດຕາມສູດເຮົາເຮັດເອງນີ້ແຫຼະ ຄິດແນວໃດເຮັດແນວນັ້ນກິນ. ນີ້ແຫຼະ ຊິຈຸ່ມ ຊິຈຸ່ມ ວ່າແຈ່ວຮ້ອນກໍແມ່ນ ຊີ້ນຈຸ່ມກໍແມ່ນ. ດູດີ. ເຮົາກໍຊິບໍ່ເຮັດ ເຮັດບໍ່ຫຼາຍດອກທຸກຄົນເອີຍ ຢ້ານບໍ່ແຊບເນາະ. ໜຶ່ງມານາຍພານກໍບໍ່ເຄີຍເຮັດຈັກເທື່ອດອກ ຄິດຢາກກິນຊື່ໆ ຄິດຢາກເຮັດຊື່ໆຫັ້ນແຫຼະ. ຖ້າວ່າມັນແຊບ ເຮົາຈັ່ງຊອຍໃສ່ອີກ ບໍ່ຍາກດອກທຸກຄົນ. ໄຟບໍ່ຕ້ອງແຮງເດ້ ໄຟຄ່ອຍໆເລີຍ. ເອົາ ລໍຖ້າແຈ່ວເຮົາຮ້ອນ ເຮົາຈັ່ງຊິຈີມເບິ່ງນະ. ນີ້ ແຈ່ວເຮົາກໍຊິປະມານນີ້ແຫຼະທຸກຄົນເອີຍເນາະ. ລອງເບິ່ງ ຫາວ່າມັນແຊບ. ຖ້າແຈ່ວຮ້ອນກ່ອນ ເຮົາຈັ່ງຊິອັນ ປົກກະຕິເຮົາໃສ່ໃນຖົ່ວດິນນຳເດ້ ມັນຈັ່ງຫອມເນາະ. ນີ້ບັກພິກ ເຮົາກໍບັກພິກຂົ້ວນະ. ໃສ່ລະ ມາແລ້ວແມ່ ແຈ່ວຮ້ອນແລ້ວເດ້ນີ້. ນີ້ ເອົາເບິ່ງ ລອງເບິ່ງກ່ອນ ລອງເບິ່ງກ່ອນ ມັນເປັນແນວໃດ? ນີ້ ຈຸ່ມລົງນີ້ ເບິ່ງ ຊິຊີມເບິ່ງ ມັນຊິເປັນແນວໃດນີ້? ປາ ສຸກນອກນຸ້ມໃນທຸກຄົນເອີຍ ຄັກເບິດເທົ່ານັ້ນ. ເສຍດາຍແຕ່ແຈ່ວເຮົາ ເຄື່ອງປຸງມັນບໍ່ຄົບນະ. ໂອ້ຍ ຄັກໆໆ ມາພານຽງ ເບິ່ງ ລອງອີກກ່ອນ. ຈຸ່ມໄວ້ ນີ້ ເຂົາຈັ່ງວ່າແຈ່ວ ຊີ້ນຈຸ່ມ ຫຼືວ່າແຈ່ວຮ້ອນກໍແມ່ນ. ມາ ມາ FC ທຸກຄົນ ກິນເຂົ້ານຳກັນນີ້ ກິນຊີ້ນຈຸ່ມນະນີ້. ໂອ້ຍ ໄມ້ທູເຮົາກໍສັ່ນໂພດວ່າ ໄມ້ທູ ຫຼືວ່າຕະຂຽບຫັ້ນແຫຼະ. ເຮັດໄປໄດ້ກິນຜັດທ້ອງອັນນີ້ ນີ້ເດ້ ຈຸ່ມລົງນີ້ກໍກິນໂລດແລ້ວນີ້ ສຸກນອກນີ້ ທາງໃນນີ້ກໍບໍ່ຄ່ອຍສຸກປານໃດ ຫຼືວ່າສ່ຳດາຫັ້ນແຫຼະ. ໂອ້ ເບິດເທົ່ານັ້ນ ແຊບເບິດເທົ່ານັ້ນ. ເຈົ້າສຽບເອົາໂລດດຸ ແຕ້ມເອົາສຽບເອົາໂລດ ເບິ່ງ ເອົາເບິ່ງ. ມັນແທງບໍ່ເຂົ້ານະ. ເປັນຈັ່ງໃດ? ຊ່າງເຮັດເນາະເຈົ້ານະເນາະ. ຄັກ ຄັກບໍ່? ວິໄຈເອົາເອງເລີຍນີ້. ເສຍດາຍແຕ່ເຄື່ອງມັນບໍ່ຄົບເນາະ. ແມ່ນ. ເຄື່ອງຄົບເບິດເທົ່ານັ້ນ. ເບິ່ງ ແຈ່ວຮ້ອນເພິ່ນນີ້ ຂ້ອຍເຮັດລອງເບິ່ງຊື່ໆນີ້ ເຫັນບໍ່ ຂ້ອຍເຮັດບໍ່ຫຼາຍ ແຈ່ວຂ້ອຍເຮັດບໍ່ຫຼາຍ ປົກກະຕິເຕັມແຈ່ວ ມັນແຊບ ໃຫ້ມັນນຸ້ມ. ແມ່ນ. ເອົາແນວນັ້ນບໍ່? ແນວນີ້ມັນຈັ່ງເອົາງ່າຍ. ເຮີ້ຍ ມານະຮຽງ ຄັກເລີຍ ມານະເອີຍ ມາເນາະ. ນີ້ບ່ວງ ເນາະ ຄັນເຮົາເອົາໃສ່ຫຼາຍນີ້ ມັນອັນນັ້ນ ມັນສຸກແລ້ວ ມັນຈະກິນບໍ່ແຊບໃດ໋. ມາເບິ່ງຈັກໜ້ອຍ ໃສ່ຕັບ. ມາ ມາ ບາດນີ້ ມາພາໜັງກອບບາດນີ້. ນີ້ ນີ້ ທຳບັກໃຫຍ່ມັນນີ້ ເດີ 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 ໂອ້ ນີ້ ຄັນເຮົາຈຸ່ມຊ່ຳນີ້ ທຳບັກໃຫຍ່ ເຫັນບໍ່ນີ້ ເອົາ ເຂົ້າເລີຍນີ້ ສຸດຍອດເນາະ ນີ້ ເອົາເຂົ້າເລີຍ ຈຸ່ມຊ່ຳນີ້. ຄັກເລີຍເນາະ. ນີ້ຊິເອົາຜັກອັນນີ້ໃຫ້. ວ່າແຕ່ອັນນີ້ ອັນນີ້ຜັກພຸ້ນ. ມີລູກຊີ້ນ ແມ່ນ ມີເສັ້ນ. ຄັກເນາະ. ເຮົາຊິອີ່ມນຳໝູກະທະນີ້ແຫຼະເຮົາ. ໝູກະທະ ໝູຈຸ່ມ. ໂອ້ ຄັນມີຢູ່ໄທນີ້ຊິໄປກິນໄດ້ແບບນີ້ ບໍ່ມີແລ້ວເນາະ. ເພາະວ່າມັນເປັນໝູສົດທຸກຄົນ ໝູປ່າ. ໂອ້ຍ ນີ້ແຫຼະ ສະຫວັນເມືອງຄົນ ເພິ່ນເອີຍ. ຈ້ຳແຈ່ວຮ້ອນ ຈ້ຳແຈ່ວຮ້ອນ. ບ່າວສັນຍາ ຕົວໃດກໍແຊບ ຕົວໃດກໍແຊບ ແລ່ນໄປພຸ້ນແລ່ນໄປ ແລ່ນໄປວົງນັ້ນວົງນີ້. ມັນແຊບທຸກຄົນ. ມາ ມາອີກທຸກຄົນ ມາອີກ ມາອີກ ມາເລື້ອຍໆ. ເລັບກໍມີ. ໂຕໃດເຈົ້າມັກ ໂຕໃດເຈົ້າມັກ ບອກດູ. ໃສ່ຊອດນຳບໍ່? ວົງນີ້ເບິດແລ້ວ. ມາ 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 ຊີ້ນຈຸ່ມເບິດແລ້ວ. ໄປວົງໃຫຍ່ກ່ອນບັດນີ້. ວົງໃຫຍ່ ເທິງຍ້ອມເລັບ ເລັບໃຜແຫຼະຍ້ອມ? ເລັບພະຍາຊົມ. ໂອ້ ເລັບຂ້ອຍຕັດຖິ້ມ. ເອົາ ມີເທິງຍ້ອມເລັບ ມີເທິງອີ່ຫຍັງອີກ? ອັນນີ້ມັນ ນົມມັນ ນົມມັນ. ເອົາ ນົມໝູ ນົມໝູ. ເອົາ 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 ກິນ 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 ຊີ້ນແດງໆ ຮະ. ໄປບໍ່ໄດ້ກິນ ເພາະຮ້ອງບໍ່ໃຫ້ ແຊບອີ່ຫຼີ ຍ້ອມເລັບນີ້. ເອົາ ຊີ້ນແດງໆ ບໍ່ມີຫຍັງດອກ ເສຍດາຍໄຟນີ້ ເສຍດາຍນ້ຳນີ້ ຊິມາຈຸ່ມລົງນີ້. ເອົາ ຢູ່ນີ້ແຫຼະ ຈັກ 3 ນາທີ ຈັ່ງຊິຊອຍ. ເບິ່ງ ຊິມໜັງກອບກ່ອນ. ເຮົາເຮັດແຊບ ມັນກໍເປັນຕາແຊບເນາະ ເຮັດໃຫ້ມັນເປັນຕາແຊບ. ໜັງກອບ. ເອົາ ຊິມພວກນົມມັນກ່ອນ ນົມມັນນົມເຄີຍ ມັນດູດ. ເຄີຍບໍ່? ແຊບ. ໄປກິນຢາເຂົ້າຊັ້ນ ສົມຂອງພໍ່ຄຳ. ຈົນຕາເວັນບ່າຍ. ຄັກທຸກຄົນ. ໂອ້ຍ ຕາຍ ເພິ່ນກິນບໍ່ໄດ້ນະທຸກຄົນ. ຊອຍອອກໂລດແຖວຫັ້ນ. ລອງຍ້ອມເລັບກ່ອນ. ຄັກກວ່າຍ້ອມເລັບ. ຄືນນີ້ຖືກພາດກັບເພື່ອນແທ້ ຄືນນີ້ມັນບໍ່ປານໃດ. ບໍ່ແມ່ນ ຫົວລຽນຫົວລ້ານກວ່ານີ້. ຕາລຽນ ຕາລຽນນີ້ ຂ້ອຍບໍ່ເຫັນ ຂ້ອຍກໍວ່າຕາລຽນ. ລຽນບຸດຕະພານບໍ່ນີ້? ແລ້ວຫ້ວຍມື່ນຫັ້ນ ຄົນຕ່ຳກວ່ານີ້ອີກ. ລຽນແລ້ວນີ້ຫາ ຄົນຕ່ຳກວ່ານີ້ ອັນນີ້ ໂອ້ຍ ຢູ່ຄືກັນ. ມາຕໍ່ຊີ້ນຈຸ່ມອີກບັດນີ້. ບໍ່ຢູ່ແລ້ວ. ເຄື່ອງໄຟ. ມັນເກີດເອງ ທຸກຄົນ ຫາຄົນເອົາ. ໄວ້ນັ່ງຢູ່ຊື່ ຫັນໃຫ້ແດ່ນະ ຊີ້ນຫັ້ນ ລຸງຂານ ຫັ້ນຊີ້ນ ອັນນັ້ນມັນຫາ ຊີ້ນຕິດໜັງ ຊິຈຸ່ມ. ຊົນເຜົ່າ ຊົນເຜົ່າຖິ່ນເມືອງຊົນກັບຊົນເຜົ່າຖິ່ນໃດ? ຖິ່ນສາລະວັນ. ເອົາ ທີມງານອີ່ມເບິດແລ້ວ ຍັງແຕ່ນາຍພານນີ້ແຫຼະ ກັບພານໃຫຍ່. ກິນແນວນີ້ແບບບໍ່ໄດ້ຈ້ຳແຈ່ວເນາະ ມີແຕ່ຈຸ່ມແລ້ວຂຶ້ນມາກິນໂລດ. ເອົາ ຫຼາຍໆ ນັ່ງກິນຢູ່ນີ້ເບິດມື້. ໂອ້ຍ ໄປໃສແລ້ວພານໃຫຍ່? ມັນສຸກກ່ອນ. ສຸກອັນໃດນີ້? ມີແຕ່ຫຼຸດເອົາຢ່າງດຽວ. ຢາກກິນເຂົ້າຈົນຊັ້ນຫຍອກໆ ຢາກກິນເຂົ້າຈົນຊັ້ນຫຍອກໆ. ນີ້ ໂອ້ ພານຮຽງເອົາມາໃສ່ໃໝ່ອີກໄດ໋ນີ້. ບັກຫົວໃຈມັນແດ່ເນາະ ແລ້ວກະມີຫຍັງມັນແດ່ໃນພານ ໄຂ່ຫຼັງເນາະ. ກ່ອນບາດໜຶ່ງນີ້. ເອົາ ຕອນນີ້ເຮົາກໍກິນເຂົ້າກິນນ້ຳເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ຊອຍຈຸ ຫຼືວ່າຊີ້ນຈຸ່ມ ຫຼືວ່າແນວໃດ ເຮົາກໍກິນຮຽບຮ້ອຍແລ້ວທຸກຄົນ. ແລ້ວນາຍພານກໍຊິໄປຖິ້ມລາງກ່ອນທຸກຄົນເອີຍ ໄປຖິ້ມກັບຫົວໜ້າໃຫຍ່ນີ້ແຫຼະ ທີ່ເນື້ອເຮົາບັກເວີນະ ແຕ່ກໍທັນເຮັດແລ້ວດອກ ທີມງານເຮົາຊິເຮັດຖ້ານະ ເພິ່ນຊິເອົາຂຶ້ນ ທີມງານເຮົາເພິ່ນວ່າຊິເອົາຂຶ້ນຮ້ານໃຫ້ມັນເປັນທີ່ຮຽບຮ້ອຍເນາະ. ຕອນນີ້ກໍພານໃຫຍ່ເພິ່ນເຮັດແລ້ວ ຕອນນີ້ ນີ້ພານໃຫຍ່ເພິ່ນກໍເຮັດແລ້ວ. ເອົາ ພານໃຫຍ່ເຮັດເດີ ຂ້ອຍຊິໄປລົງລາງກ່ອນ. ລົງເຮືອບໍ່ເຈົ້າ? ລົງເຮືອໄປໃສ່ມອງກັບຫົວໜ້າໃຫຍ່ກ່ອນ. ເອີ ເອົາ. ໂອ້ ຮ້ານເຮົານີ້ກະ ໂຕນີ້ກະຍ່າງໝູເນາະ ມັນນ້ອຍ ໂຕນີ້ຍ່າງປາ ປາເຮົາກະຊິເລີ່ມແຫ້ງແລ້ວແຫຼະ. ກຽມໝົດແລ້ວບໍ່ ເຄື່ອງຂອງ? ນີ້ແຫຼະ ທີ່ໄປຖິ້ມລາງນີ້. ຂ້າງເປັນມັນໆ ໂອ້ ເບິ່ງນີ້ ເອີ ເບິ່ງໂຕນີ້. ບັດນີ້ເຮົາກໍມາຮອດເຮືອເຮົາເປັນທີ່ຮຽບຮ້ອຍແລ້ວທຸກຄົນເອີຍເນາະ. ເຮົາກໍຊິລົງມຸດເອົາເຮືອນີ້ທຸກຄົນເນາະ. ໂອ້ ຍ່າງມາເພື່ອຊິຮອດທຸກຄົນເອີຍ ທັງເມື່ອຍທັງໜັກ ແຂນບໍ່ມີບ່ອນວ່າງເລີຍ ແຂນນີ້ຂ້າງຂວາກໍແບກ ຂ້າງຊ້າຍກໍຖື. ເອົ້າ ຫົວໜ້າທີມເພິ່ນແກ້ເສື້ອກ່ອນແລ້ວເດ້ບາດນີ້. ມຸດເອົາເຮືອເມື່ອຍອີ່ຫຼີທຸກຄົນເອີຍເນາະ ເພື່ອຊິເອົາຂຶ້ນໄດ້ເຮືອບັກໃຫຍ່ໆທຸກຄົນ ຂີ່ໄດ້ແປດເກົ້າຄົນພຸ້ນນະເຮືອເຮົາ. ເມື່ອຍອີ່ຫຼະ ຫົວໜ້າໃຫຍ່ເປັນວິງເລີຍ. ເອົ້າ ເຮົາກໍຊິເອົາມອງເອົາຫຍັງຂຶ້ນເຮືອໄປຕໍ່ບາດນີ້. ມອງເຮົາສອງສອບຄືເກົ່າຫັ້ນແຫຼະ. ເອົ້າ ອຶບ ນີ້ຄວາມໃຫຍ່ຂອງເຮືອ ມັນນ້ອຍໆໄດ໋ເຮືອນີ້. ນາຍພານກໍຊິເປັນຄົນເອົາມອງອອກຈາກກະສອບນະ ເລືອກມອງໃຫ້ຫົວໜ້າທີມເຮົາ ຫົວໜ້າທີມເຮົາເປັນຜູ້ກາງທຸກຄົນເອີຍເນາະ. ເອົາ ມີແຕ່ວ່າເຮົາເອົາເຮືອຂຶ້ນແລ້ວ ເຮົາກໍຊິກາງໄປແຕ່ເຮືອພີ້ແຫຼະເລີຍເນາະ ເພາະວ່າມອງມັນຫຼາຍຫົວນະ ເຖິງມອງໃຫຍ່ມອງນ້ອຍມີເບິດ ສອງສອບພໍດີ. ໄລ່ລາວໆແລ້ວກໍປະມານ 20 ປາຍພຸ້ນບໍ່ຈັກ. ເອົາ ນີ້ຫົວແລກຂອງເຮົາ ໃສ່ຢູ່ນີ້ເລີຍ. ເຮືອນີ້ກໍໃຫຍ່ແລະມັກແທ້ ຍັງລຳໜຶ່ງເດ້ ເຮົາບໍ່ທັນເອົາຂຶ້ນນີ້. ນີ້ເພິ່ນກາງ ສ່ວນຜູ້ໜຶ່ງຢູ່ທ້າຍເຮືອ ທ້າຍ ເອີ ຜູ້ຂັດທ້າຍເຮືອ. ເອົາຄັກໆເລີຍ ເອົາມັນຖືກເປົ້າໝາຍເດີ. ນ້ຳບໍ່ໄຫຼເນາະ ເຮົາມາສຸດກ່ອນນ້ຳໄຫຼເດ້ແຖວນີ້. ແຕ່ເວັນກໍ 3 ໂມງແລ້ວບໍ່ຈັກນີ້ 3 ໂມງແລ້ວ. ແມ່ນ ເບຣກ ຄ້າງເບຣກ ເພື່ອຊິຄ້າງແລ້ວ. ເອົາ ເອົາ ກາງຊາມັນຄ່ຳເນາະ. ໃສ່ປ້ອມບໍ່? ນີ້ ໃສ່ປ້ອມທາງກາງ ເພື່ອໃຫ້ມັນຈື່ທຸກຄົນເອີຍ. ຖ້າເຮົາບໍ່ໃສ່ນີ້ ເຮົາບໍ່ຈື່ເລີຍ ເພາະເຮົາໃສ່ຢູ່ໃສແດ່ເນາະ. ເອີ ລາງມັນຫຼາຍ ນັບບໍ່ໄດ້. ເອົາ ປ້ອມມັນກໍຈະຟູແນວນັ້ນເລີຍ. ມາ ເຮົາກໍພໍໄດ້ ເອີ ນີ້ກໍຄືມອງເຮົາໃສ່ຢູ່ນີ້ ເຮົາຈື່ຕົວນັ້ນ. ມອງຫົວນີ້ຍາວເຕີບເລີຍນີ້ ໄດ້ສອງທົບເລີຍເນາະ. ປູກນີ້ ແລ້ວກໍຊິຍັງໄປນີ້ອີກທົບໜຶ່ງ. ໂອ້ ກະໂພດນີ້ ພໍ່ໃຫຍ່ຫຼຽນນະປູກນີ້ທຸກຄົນ ປູກກະໂພດພ້ອມໃຫ້ກິນ. ໂອ້ ອີກເດືອນໜຶ່ງນີ້ຖືວ່າຢາກເປັນໝາກພຸ້ນເລີຍນີ້. ທາງນັ້ນບໍ່? ຫ່າງພວກຈັກຄານ ນີ້ ພີ້ຄອນ ນີ້ຄອນຕໍ່ ມັນຫ່າງໂພດເນາະ ຊິໄກກັນໂພດ. ອັດໃສ່ຈົນບໍ່ມີບ່ອນວາງມອງໂລດນະ ມອງເອົາຫຼາຍປານນີ້. ຫົວທີສອງບາດນີ້ ເປັນຜູ້ເອົາມອງໃຫ້ຫົວໜ້າທີມ. ເຮືອລຳໃດ? ໂອ້ ເຮືອລຳນັ້ນນະ ສັດ ເຮັດທາງໜ້າມັນໜ້ອຍເນາະ ແລ້ວກໍມັນກໍອັນ ພໍ ພໍ ໂອເຄ ນີ້ ຖືວ່າລ້ອມຄ້ອນໂຕນີ້ໄວ້ເລີຍນະທຸກຄົນເນາະ ນີ້ ຝັ່ງນີ້ແລ້ວກໍຝັ່ງນັ້ນ ລ້ອມໄວ້ເລີຍ. ແກະແລ້ວບໍ່ນີ້? ແກະ ຍັງ ຍັງ ຍັງ. ເອົາ ແລ້ວແລ້ວ ຫວ່າງໜຶ່ງໃສ່ປະມານສີ່ຫ້າຫົວນີ້ແຫຼະ ຍັງຫຼາຍເຕີບໝ້ອງ. ໄປ ໄປ ຮອດທັບພໍ່ໃຫຍ່ດຽນແລ້ວ. ເຫັນແຕ່ເຮືອເພິ່ນຈອດ ເຮືອລາວຈັກລຳວະ? ຢູ່ວັງເພິ່ນລຳໜຶ່ງບໍ່? ອໍ ນີ້ລະປາກ ນີ້ດຽນ ລົງ ລົງ ລົງມານີ້ແດ່ ລົງມານີ້ແດ່ ຄາວດຽວ. ລົງມາພີ້ກ່ອນ. ເອົາ ຫາແນວກິນໃຫ້ເພິ່ນກ່ອນ ພໍ່ໃຫຍ່ດຽນກ່ອນ. ນີ້ ຕັດນີ້ ກະປຸກ ຕັດນີ້ເນາະ ກະປຸກ. ເອົາ ໝາກເວີ ຊີ້ນໝາກເວີມາຝາກມາຕ້ອນເພິ່ນ. ບໍ່ ຢູ່ບໍ່ ເຮົາກໍວ່າໂຕບໍ່ໄດ້ມາ ເອົາ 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 ຂອບອົກຂອບໃຈເອີຍ. ເອົາ ຕົກມາເລື້ອຍໆ ສອງແລ້ວໄດ໋ເນາະ. ໄປຕໍ່ບາດນີ້ ໂອ້ຍ ເພື່ອຊິໃສ່ເບິດນີ້ ຕອນນີ້ກະເວລາ 3 ໂມງເຄິ່ງແລ້ວເດ້. ເພິ່ນຫັ້ນໃສ່ເບັດໃສ່ມອງ ເພິ່ນມາຢູ່ນີ້ຕະຫຼອດນະ. ເພິ່ນກໍຢູ່ບ້ານຫຍັງນະ? ບ້ານຫ້ວຍເມີນເນາະ. ເອົາ ພໍ່ໃຫຍ່ດຽນ ບ້ານເພິ່ນກໍຄືບ້ານຫ້ວຍເມີນນະທຸກຄົນເນາະ. ຊິໃສ່ຢູ່ນີ້ບໍ່? ບ່ອນຫີນຫັ້ນເນາະ. ໂອເຄ ໂອເຄ. ມອງໃຫຍ່ມອງນ້ອຍ ນີ້ ມອງສັ້ນໆນີ້ ມອງນ້ອຍກໍດີ ນີ້ ໂອ້ຍ ດຽວເຫັນມອງໃນກະສອບຍັງບັກຫຼາຍໆໜຶ່ງ ເປັນຕາຕົກໃຈຍ້ອນ ກະຊິເບິດນີ້ ອະໂກ້ຍ ໂລດແຫຼະ. ແກະມອງໃຫ້ຫົວໜ້າທີມເຮົາກ່ອນ ແກະໄວ້ລຽບຮ້ອຍເລີຍ ມັນຈັ່ງສຳບາຍນະ. ພໍໄດ້ຮອດບ່ອນ ຮອດບ່ອນນະກາງເລີຍ. ແນ່ ເບັດຜຽກຕົວນີ້ ໃສ່ບໍ່ໄດ້ຊ້ຳ. ໄປຕໍ່ບາດນີ້. ໂອ້ຍ ເໝັນຫຍັງວະ? ຄືເໝັນແນວຕາຍນີ້. ໂອ້ ງູຂຽວ ພຸ່ງລົງໃນນ້ຳເລີຍ. ໄປ ໄປຊະ. ເອົາເຂົ້າບ່ອນນີ້ຕໍ່ບໍ່? ເອົາ ແກະໄດ້ເລີຍນີ້. ຍ້າຍມາແຕ່ຫັ້ນ ມາໃສ່ບ່ອນນີ້. ຢູ່ພຸ້ນຕິດຜຽກເພິ່ນ ເພິ່ນໃສ່ຜຽກໄວ້ກ່ອນໜ້ານີ້ນະ. ເຫັນບໍ່ສົ້ນມັນ? ລືມດຶງສົ້ນອອກໃຫ້ເບິ່ງ. ນີ້ ຜູກແຕ່ກໍໄຜ່ນີ້ ຜູກແຕ່ກໍໄຜ່ນີ້ໄປເລີຍ. ເອົ້າ ມັນບໍ່ໄປນຳບໍ່ ກໍໄຜ່? ບໍ່ໄປ ມັນບໍ່ໄປ ມັນຂາດ. ໄປ ໄປໃສ່ໃສບາດນີ້? ພຸ້ນ ຝັ່ງນີ້ບໍ່? ລອງເລີຍ ລອງ ລອງເລີຍ. ໂອ້ ສະແດງວ່າປານີ້ມັນອອກຈາກກໍໄຜ່ນີ້ເນາະ. ເອົາ ຄືວ່າເຮົາຊິກາງລອງໄປນີ້ເລີຍນະ ລັດກໍໄຜ່ນີ້ໄວ້ ເພາະວ່າມັນເປັນເຫາະເປັນເຍາະນະ ກໍໄຜ່ນີ້ເນາະ. ປາອາດຈະຢູ່ນີ້ກໍມີທຸກຄົນເດ້. ມອງກໍມອງໃຫຍ່ບົວເລີຍ. ໃສ່ບໍ່ປຸ່ມປອມ? ໄປ ໄປແວ່ເຂົ້າໄປລາວເດ້. ແຊກຫຼາຍຄອນກໍດອກ ແຕ່ຄອນໃຫຍ່ໆ ເຫັນບໍ່? ຄອນກໍ ເຖິງບໍ່? ເຖິງບໍ່? ບໍ່ເຖິງກໍຕໍ່ຈົນຮອດ ຈົນຮອດພຸ່ມຂຽວໂລດ. ກໍໃສ່ແນວໃດ? ພະໂດຍບໍ່? ຄ້ອນນີ້ຄັນວ່ານ້ຳໃສໆ ມຸດລົງເບິ່ງປາ ຄືຊິກອງຢູ່ປາເນາະ. ບໍ່ແລ້ວນີ້. ໂອ້ ມຸດບໍ່ເຫັນດອກ ໃສ່ໜ້າກາກ. ແຕ່ວ່າກວດເອົາເບິດ ຕັ້ງແຕ່ວັງຜາຊັນມາຮອດຫາງວັງພົດ ບໍ່ໃຫ້ເຫຼືອພໍໂຕໂລດ. ຊິໄດ້ບໍ່ຈັກສ່ຳສີ່ຫ້າຄັນລົດ 10 ລໍ້ນະ? ໂອ້ຍ ປາ ເອົາກ້ອງໃສ່ມາໂຊະ. ບໍ່ແລ້ວ ວ່າສົມມຸດວ່າກວດເອົາ ລ້າງກວດເອົາໂລດ ໃຫ້ມັນໄດ້ເບິດຄູ່ໂຕ. ເວົ້າເລື່ອງວ່າເອົາປາໃຫ້ມັນໄດ້ເບິດຄູ່ໂຕນະ. ໄດ້ບໍ່? ບໍ່ໄດ້ເນາະ. ຂ້ອຍວ່າໄດ້ເດ້. ແຕ່ວັງພົດວັງດຽວກໍຢາກ 10 ລໍ້ໜຶ່ງເດ້. ເຈົ້າວ່າມັນພົດບຸເບດບຸເບດຂຶ້ນອີ່ຫຍັງ ປາໄດ້ເຮັດ. ໃສ່ຫີນບໍ່ບັດນີ້? ລອງເລີຍແລ້ວ. ຕໍ່ຈົນຮອດຫີນເນາະ. ລອງເບິ່ງມັນຊິຖືກບໍ່ໃສ່ລອງ. ປົກກະຕິນີ້ມັນກໍຖືກນຳແຄມຕາຝັ່ງນີ້ແຫຼະ. ໂອ້ ຍັງມາເລີຍ ເພື່ອໃສ່ແລ້ວ. 4 ໂມງແລ້ວຕອນນີ້ 4 ໂມງ 5 ນາທີແລ້ວ. ບໍ່ເຫັນຮອຍໝູລົງຫຼິ້ນເນາະ ຕາຝັ່ງ. ນີ້ພານຮຽງຍິງໄດ້ຢູ່ໃສວະ? ວັງເທິງພຸ້ນບໍ່? ໂອ້ ເຫຼືອໃຈໝູເລີຍ. ໂອ້ ຍັງບໍ່ ມັນຫອມຫີນຫັ້ນ ຍັງບໍ່ຫຼາຍດອກບັດນີ້. ໂອ້ ໂຕນີ້ມອງໃຫຍ່. ໃຫຍ່ໄວ້ກ່ອນ ໄວ້ໃສ່ວາງຂອງ. ໂອ້ຍ ໝໍ້ຫົວນີ້ສັ້ນໆ. ເອົ້າ ເປັນຜູ້ເກັບ ເປັນຜູ້ເອົາມອງໃຫ້. ໄປ ແກະໃຫ້ຮຽບຮ້ອຍເດີ. ຫັ້ນໆ ຄານມັນເຈົ້າ ຂ້ອຍກໍຍັງກະພັງຄານ. ນີ້ກໍຄືຫົວສຸດທ້າຍນະທຸກຄົນເນາະ. ນີ້ສຳເລັດ. ໂອ້ ເພື່ອຊິແລ້ວ ມືດຄ່ຳທຳຕາ ມີແຕ່ໃສ່ແຕ່ມອງນ້ອຍນະ ມອງໃຫຍ່ໃສ່ຢູ່ສາມຫົວ. ນີ້ ໃສ່ບໍ່ເບິດນີ້ຍັງເຕັມຖົງເລີຍນີ້. ໂອ້ ມັນຄ່ຳໂພດທຸກຄົນ. ເຮົາມາແຕ່ 2 ໂມງພຸ້ນເດ້ ບ່າຍ 2 ໂມງເນາະ ແຕ່ວ່າມອງມັນຫຼາຍ ເຮົາເລີຍໃສ່ບໍ່ແລ້ວນະ. ນີ້ ຫົວສຸດທ້າຍເນາະ. ນີ້ ເອົາ ປອມໃຫ້ ໃສ່ປອມກ່ອນ ຢ່າລືມຫົວສຸດທ້າຍນີ້. ເອົາ ໂອ້ຍ ເພິ່ນ ທີມງານພາກ 3 ເພິ່ນກໍເດືອຍໄມ້ເຮືອງ ແມ່ນໆ ເພິ່ນຢາກໄຕ່ຕາຍາມກາງຄືນນະ. ໄປ ບັດນີ້. ເພິ່ນມາ ເພິ່ນຄຸມເຮັດເຮືອໂລດເດ້ທຸກຄົນ. ປີທີ່ແລ້ວເພິ່ນມາ ເພິ່ນກໍຄຸມເຮັດແລ້ວສອງລຳໃນມື້ດຽວເລີຍ. ເພິ່ນໄປໄຕ່ຕາ ເພິ່ນກໍໄດ້ສອງໂຕສາມໂຕໝູ. ນີ້ເພິ່ນມາຮອດ ເພິ່ນກໍຄຸມເຮັດຫວານໆຢູ່ນີ້. ໂອ້ ກໍຊິແລ້ວຈົນມືດຈົນຄ່ຳທຸກຄົນເອີຍເນາະ. ມອງກໍຍັງບໍ່ທັນແລ້ວນະ. ຄລິບວິດີໂອນີ້ກໍບໍ່ມີຫຍັງຫຼາຍທຸກຄົນ. ນາຍພານກໍຊິຂໍປິດຄລິບໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມ ແລະ ຮັບຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ.